ປະເທດລາວເຮົາມາເຖິງຈຸດນີ້ໄດ້ຈັ່ງໃດ? ທຳທ່າມາເປັນລູກຄ້າຊື້ມືຖື ພໍເຈົ້າຂອງຮ້ານເອົາໃຫ້ຈັບເບິ່ງ ຖູໄປໄຖມາ ຈັບແລ່ນວັບ ອ້າຍນ້ອງຊາວຫວຽດນາມເຈົ້າຂອງຮ້ານໜ້າເຫວີທັນທີ ແລ່ນຈັບບໍ່ທັນ. ສະບາຍດີ FC ແຟນຄລັບ ພີ່ນ້ອງຊາວລາວ ແລະ ພີ່ນ້ອງຊາວຫວຽດນາມໝົດສູ່ຜູ້ສູ່ຄົນ ທັງຄົນທີ່ຢູ່ພາຍໃນ ທັງຄົນທີ່ຢູ່ພາຍນອກ ທ່ານຜູ້ຊົມ. ເຫດການນີ້ຄາດວ່າເກີດຂຶ້ນຢູ່ທີ່ແຂວງສາລະວັນ ພາກໃຕ້ຂອງປະເທດລາວຂອງພວກເຮົານັ້ນເອງເນາະ, ເຊິ່ງເຈົ້າຂອງຮ້ານຂາຍໂທລະສັບມືຖືເປັນອ້າຍນ້ອງຊາວຫວຽດນາມ ມີນຳກັນທັງໝົດຄືສາມຄົນ ເປັນຜູ້ຊາຍນຳກັນ. ມີລູກຄ້າຜູ້ໜຶ່ງຍ່າງເຂົ້າໄປດຸ້ມໆ ໄປຈັບເບິ່ງໂທລະສັບມືຖື ຊີ້ເອົາໜ່ວຍນັ້ນແຫຼະ ຊີ້ເອົາລຸ້ນນີ້ແຫຼະ ຈັບໄປຈັບມາ ໂອ້ໂຫຍ ເກືອບເປັນຊົ່ວໂມງກໍບໍ່ມີການຊື້ການຂາຍ ຫຼິ້ນໄປຫຼິ້ນມາ ລອງກ້ອງ ລອງໄປລອງມາ ຈາກນັ່ງຢູ່ຕັ່ງກໍຍ່າງອອກໄປທາງໜ້າໄດ໋ບາດນີ້ ຍ່າງອອກໄປທາງໜ້າ ແລ້ວທຳທ່າຍົກໂທລະສັບມາໂທລອງເບິ່ງນູ້ນນີ້ນັ້ນ ແລ້ວກໍກະເປົາເພິ່ນກໍບໍ່ເອົາມາ ກະເປົາເພິ່ນກໍເອົາໄວ້ຕັ່ງ ເພື່ອວ່າຢາກເຮັດໃຫ້ເຈົ້າຂອງຮ້ານຕາຍໃຈເນາະ ຢາກເຮັດໃຫ້ເຈົ້າຂອງຮ້ານຕາຍໃຈ. ພໍແຕ່ເຜີປຶບ ແຕ່ວ່າເຈົ້າຂອງຮ້ານກໍມີໄຫວພິບໄດ໋ ສັ່ງໃຫ້ອ້າຍໃຫ້ນ້ອງສອງຄົນໄປຢືນຄຸມຢູ່ຟຸດບາດພຸ້ນນະ ຢືນຄຸມຢູ່ຫົນທາງພຸ້ນແລ້ວສອງຄົນ ຄົນໜຶ່ງເຈົ້າຂອງຮ້ານກໍຢືນເຝົ້າຢູ່ຫັ້ນ ແຕ່ກໍຍັງຈັບບໍ່ທັນ ປ່ອຍໃຫ້ມັນອອກໄປຫຼິ້ນຢູ່ໜ້າຮ້ານ. ປົກກະຕິລະປິດປະຕູໄວ້ໃຫ້ຫຼິ້ນໃຫ້ລອງຢູ່ໃນຮ້ານພີ້ ແຕ່ວ່າອັນນີ້ກໍຕາຍໃຈເກີນໄປ ກໍບໍ່ຄິດບໍ່ຝັນວ່າສັງຄົມລາວເຮົາມັນຈະເປັນແບບນີ້ຫັ້ນນະ ເພາະສະໄໝກ່ອນບໍ່ເຄີຍມີແບບນີ້ຈັກເທື່ອ. ສະຫຼຸບລວມແລ້ວ ຈັບບໍ່ໄດ້ ໄລ່ບໍ່ທັນ ກໍເລີຍອອກມາໂພສໃຫ້ສື່ສັງຄົມໂຊຊຽວຊ່ວຍເຫຼືອກັນ ຖ້າເຫັນພາກັນແຊ ພາກັນສົ່ງຂ່າວໃຫ້ເຈົ້າໜ້າທີ່ຕຳຫຼວດ. ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ນຳກັນ ວ່າເປັນແບບຊັ້ນແທ້ບໍ່. ເປັນຈັ່ງໃດທຸກຄົນ ໄດ້ຊົມແລ້ວເປັນຈັ່ງໃດ? ສັກລາຍເກືອບເຕັມໂຕ ໃສ່ເສື້ອສີລາຍໆ ເບິ່ງຕາກະໂບລຸບເຂົ້າໄປ ຄືຊິແມ່ນຫິວແຮງແຫຼະທ່ານຜູ້ຊົມ ຄືຊິແມ່ນຫິວແຮງ. ເຂົ້າມາກະຖືເກີບແຕະມາຈ້ອນສົ່ງຂຶ້ນມາເດ້ ສີໜ້າທ່າທາງກະໜ້າແລ້ໆ ດຳໆ ຄ້ຳໆ ກະຄືຊິແມ່ນຄົນທີ່ຫຼິ້ນກ່ຽວກັບສິ່ງທີ່ບໍ່ດີຫັ້ນແຫຼະ ມາຫັ້ນນະ. ເພາະວ່າທາງເຈົ້າຂອງຮ້ານກະໄດ້ລະມັດລະວັງໂຕຕັ້ງແຕ່ຕອນຢູ່ໃນຮ້ານພຸ້ນຮຽບຮ້ອຍແລ້ວແຫຼະ ຕັ້ງແຕ່ຕອນຢູ່ໃນຮ້ານແລ້ວ. ແຕ່ວ່າເຖິງຂັ້ນລະມັດລະວັງ ແຕ່ມັນກໍຍັງຜິດພາດໄປໄດ້ທ່ານຜູ້ຊົມ. ຫຼາຍຄົນກໍຕັ້ງຄຳຖາມວ່າ ສັງຄົມລາວເຮົາມາຮອດຈຸດນີ້ໄດ້ຈັ່ງໃດ? ຍ້ອນຫຼັງໄປປະມານ 10 ປີກ່ອນ ເລື່ອງລາວແບບນີ້ ຖືວ່າເປັນເລື່ອງທີ່ຮ້າຍແຮງ ຖ້າເກີດຂຶ້ນມານະ ເພາະວ່າມັນບໍ່ຄ່ອຍເກີດຂຶ້ນ ແລະ ມັນເວົ້າຕາມຊື່ວ່າເກືອບວ່າບໍ່ມີນະ ສະໄໝກ່ອນ 15 ປີຫຼັງຄືນໄປບໍ່ມີເລີຍ ບໍ່ມີ. ແຕ່ວ່າຕັ້ງແຕ່ຊ່ວງໂຄວິດເຂົ້າມານະ ຮຸນແຮງໜັກໜ່ວງຂຶ້ນ. ເງິນເຟີ້ ເງິນເດືອນລາຍຮັບທີ່ໄດ້ໄປເປັນກຳມະກອກກຳມະກອນກະມັນບໍ່ພໍຢູ່ ມັນບໍ່ພໍກິນ. ສະໄໝກ່ອນໄຂ່ແຕະໜຶ່ງ 25,000 ສູງສຸດ 30,000 17,000 18,000 ກະມີ ໄຂ່ແຕະໜຶ່ງ ໝີ່ຫໍ່ໜຶ່ງ 500 1,000 ກີບເທົ່ານັ້ນ. ມາບັດນີ້ຄືເງິນເຟີ້ ລາຍຮັບທີ່ເຄີຍໄດ້ 3 ລ້ານກີບ 2 ລ້ານກີບ 3 ລ້ານກີບກຸ້ມເດືອນ ມາດຽວນີ້ 2 ອາທິດໝົດ ອາທິດໜຶ່ງໝົດ. ມັນບໍ່ມີທາງເລືອກ ແນມໜ້າຫາພີ່ຫານ້ອງກະໃຜກະທຸກໃຜກະຈົນ ອາດຈະເປັນທາງເລືອກສຸດທ້າຍ ຈຶ່ງເຮັດໃຫ້ເຂົາຕັດສິນໃຈມາເປັນໂຈນ ເພາະໂອກາດທີ່ເຂົາຈະລອດໄປໄດ້ກະມີສູງ ມີສູງ. ໂອກາດຈະຖືກເຈົ້າໜ້າທີ່ຕຳຫຼວດຈັບໄດ້ກະ 50-50. ຫຼາຍຄົນເຮັດລອດ ກະມີຄົນຢາກເຮັດຕາມໆກັນ. ກະຫວັງວ່າເຈົ້າໜ້າທີ່ຕຳຫຼວດຢູ່ທາງເມືອງສາລະວັນຂອງພວກເຮົາ ຈະຈັບໄດ້ໄລ່ທັນ ແລະ ເອົາໄປຈຳຄຸກຈຳຕະລາງໃຫ້ໄດ້. ຄົນແບບນີ້ບໍ່ສົມຄວນທີ່ຈະປ່ອຍເອົາໄວ້ໃນສັງຄົມ ມັນເປັນອັນຕະລາຍ. ຝາກເປັນອຸທາຫອນສອນໃຈພໍ່ຄ້າຊາວຂາຍເນາະ ຢ່າສູ່ໄວ້ວາງໃຈ. ໃຜເຫັນແລ້ວມີຄຳຄິດຄຳເຫັນແນວໃດ ສົ່ງຂ່າວມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.